ຢູ່ໄດ້ຊະເນາະ ມີແຕ່ ໂຍ ຄັນເຮົາບໍ່ໄປຖິ້ມກໍປະໄວ້ ມັນຊິເນົ່າຊື່ເດ້ເນາະ. ລາວວ່າລູກຍັງອຸ່ນ ຍັງອຸ່ນຢູ່ຕິ? ແບບມັນອຸ່ນແຫຼະ ແນວຫົ່ມຜ້າມັນໄວຢູ່ເນາະ ອັນຜ້າຫົ່ມສີ່ຫ້າຜືນ ມັນໃຈຂາດ ແລ້ວມັນກໍຍັງອຸ່ນແຫຼະເນາະ ມັນແບບມັນມີ ແລ້ວກໍມັນຈົນແຂງນະ ຈັ່ງໄດ້ເອົາໄປຖິ້ມນະ. ແຂງແລ້ວຕິ? ຈົນແຂງໝົດແລ້ວ. ໂອ້ຍ ພີ່ນ້ອງເອີຍເນາະ ຫົດຫູ່ໃຈນຳ ພີ່ນ້ອງເອີຍ ມື້ນີ້ກໍໄດ້ ຖືວ່າເປັນເລື່ອງທີ່ເສົ້າພໍສົມຄວນເນາະ ແລະກະຄືວ່າ ພີ່ນ້ອງເອີຍເນາະ ທາງບໍ່ຈິດເອງກະເສຍໃຈຫຼາຍເນາະ ທີ່ວ່າຊົດຊ່ວຍເນາະ ທາງຄອບຄົວເພິ່ນເນາະ ບໍ່ທົ່ງບໍ່ທັນ ພີ່ນ້ອງເອີຍ. ກ່ອນອື່ນກໍກາບຂໍໂທດຂໍອະໄພ FC ນຳຫຼາຍໆເນາະ. ຈັ່ງໃດກໍກາບທັກທາຍສະບາຍດີ FC ເບິດທຸກຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບໍ່ຈິດຄືເກົ່າ ຢູ່ທີ່ເຮືອນຂອງທາງເອື້ອຍໃບເພິ່ນເນາະ. ຖືວ່າມີຄວາມສູນເສຍເກີດຂຶ້ນໃນເລື່ອງລູກເພິ່ນຫັ້ນແຫຼະ ທີ່ວ່າໄດ້ເສຍເນາະ ໄດ້ເສຍໄປແລ້ວ ກໍເລີຍເນາະ ບໍ່ຈັກຄວາມເຮັດປານນີ້ກໍໄດ້ ພີ່ນ້ອງ. ຕັ້ງແຕ່ແລກນະ ບໍ່ຈິດວ່າຊິພາເພິ່ນໄປອີ່ຫຼີໄດ໋ມື້ນີ້ ພີ່ນ້ອງເອີຍເນາະ. ພໍດີວ່າທັງ ອັນນ່າ ປ້າກັບລຸງເນາະ ພໍ່ລຸງເນາະ ພໍ່ລຸງພະສະຖານເນາະ ໂປນ ພີ່ນ້ອງເອີຍ ຢູ່ທາງຝຣັ່ງເສດ. ທາງພໍ່ລຸງເພິ່ນນະ ໃຫ້ທາງບໍ່ຈິດເອງພາໄປຫາແພດຫາໝໍ ໃຫ້ມັນຖືກມັນທັນ. ອັນນີ້ທາງບໍ່ຈິດເອງກໍພະຍາຍາມມາແຕ່ເຊົ້າແລ້ວເນາະ ແຕ່ວ່າເພິ່ນກໍເອົາໄປກ່ອນ ເພາະວ່າເດັກນ້ອຍເປັນຕັ້ງແຕ່ຕອນກາງຄືນ ເພິ່ນເວົ້າຫັ້ນນະ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບຂໍໂທດຂໍອະໄພທາງພໍ່ລຸງກັບແມ່ປ້າຫຼາຍໆເດີເນາະ ທີ່ວ່າທຳການທຳງານບໍ່ສຳເລັດມື້ນີ້ກໍໄດ້. ມີແຕ່ວ່າຊິຂໍຄຳປຶກສານຳທາງພໍ່ລຸງກັບແມ່ປ້າເພິ່ນໃໝ່ ວ່າເຮົາຄວນເຮັດຈັ່ງໃດ ພີ່ນ້ອງເອີຍ. ບັດນີ້ດຽວເຮົາຊິຂຶ້ນໄປຖາມໄຖ່ໂອ້ລົມກັບທາງເອື້ອຍເພິ່ນກ່ອນເນາະ ໄປປອບໃຈທາງເອື້ອຍເພິ່ນກ່ອນ. ຊິເປັນຈັ່ງໃດກໍໃຫ້ເພິ່ນອົດທົນສູ້ຕໍ່ໄປ ເພາະວ່າໃນເລື່ອງດິນດອນຕອນຫຍ້າເນາະ ເລື່ອງທີ່ເລື່ອງທາງ ເພິ່ນກໍຄືເວົ້າສູ່ເຮົາຟັງແດ່ແຫຼະ ເພິ່ນກໍຖືກໄລ່ໜີມາໂດຍຕະຫຼອດເນາະ ແລ້ວກໍບໍ່ມີຄຳປຶກສາຈາກຜູ້ໃດນຳແດ່ ພີ່ນ້ອງເອີຍເນາະ. ຄັນຊິໄປກູ້ຢືມໜີ້ຢືມຫຼາຍກໍບໍ່ກ້າແດ່ ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍເລີຍເກີດເຫດການແບບນີ້ເກີດຂຶ້ນເນາະ. ມີແຕ່ວ່າຈັ່ງໃດຈັ່ງໃດກໍຊິຂຶ້ນໄປຖາມໄຖ່ເດີ ພີ່ນ້ອງເດີເນາະ. ເອົາ ຂໍໂທດຂໍອະໄພ FC ຫຼາຍໆ ມື້ນີ້ກໍໄດ້ ພີ່ນ້ອງເອີຍ. ໄປ ພີ່ນ້ອງ FC ທຸກໆທ່ານ ໄປ ພີ່ນ້ອງເອີຍ. ເອີຍ ນີ້ແຫຼະເພິ່ນວ່າຄວາມໂສກຄວາມເສົ້າເນາະ ມັນມາພ້ອມກັບຄວາມທຸກຄວາມຍາກ ພີ່ນ້ອງເອີຍເນາະ. ຄຳບໍ່ທຸກຍາກລຳບາກກໍຄືຊິບໍ່ເປັນແນວນີ້ໄດ໋ ພີ່ນ້ອງເອີຍ ຄືຊິບໍ່ລຳບາກ ຄືຊິບໍ່ເກີດເຫດການແບບນີ້ຂຶ້ນ. ກໍມີ FC ຫຼາຍໆທ່ານຢູ່ເນາະ ວ່າເປັນຫຍັງເນາະ ບໍ່ພ້ອມ ບັດຄືວ່າເອົາລູກເອົາເຕົ້າ ເຮັດຈັ່ງໃດຊັ້ນ ພີ່ນ້ອງເອີຍ ມັນເປັນໄປແລ້ວວ່າຊັ້ນນະ. ແຕ່ວ່າຫຼັກໆເລີຍ ບັດເຂົ້າໃຈຄວາມຮູ້ສຶກຂອງເພິ່ນໃນເລື່ອງຂອງທາງການສູນເສຍ ແລ້ວກະບ່ອນພັກບ່ອນເຊົາຫັ້ນນະ ພີ່ນ້ອງເອີຍເນາະ. ສອງຜົວເມຍນີ້ກະຖືວ່າຈັກຊິເພິ່ງພາອາໄສຜູ້ໃດເນາະ. ຄັນວ່າຖືກໄລ່ໜີອອກຈາກເຮືອນຈາກຊານນີ້ ຈັກຊິໄປຢູ່ໃສບາດນີ້ກໍໄດ້ຫັ້ນນະ ພໍ່ແມ່ພີ່ນ້ອງເອີຍ. ຊີ້ແຫຼະເນາະ ປະຕູເຮືອນ ຫ້ອງເຮືອນນີ້ກໍມີຢູ່ເນາະເອື້ອຍເນາະ ແຕ່ເຂົ້າບໍ່ໄດ້ເນາະ ເຂົ້າບໍ່ໄດ້ ແຕ່ເຂົ້າບໍ່ໄດ້ ເພິ່ນບໍ່ໃຫ້ເຂົ້ານີ້ ເຫັນບໍ່ ລັອກໄວ້ຢ່າງດີ ພີ່ນ້ອງ. ເນາະ ເອົາເອື້ອຍ ເອົາ ສະບາຍດີອີກເທື່ອເດີເອື້ອຍເດີ ສະບາຍດີອີກເທື່ອ. ແມ່ນ ມາ ພີ່ນ້ອງເອີຍ. ເອີຍ ທາງອ້າຍເພິ່ນໄປທາງໃດລະບັດນີ້? ໄປສາກຫົວໂຄມ ໄປສາກຫົວໂຄມ. ສະບາຍດີເດີ ເດີ. ສະບາຍດີ ສະບາຍດີເນາະ. ເອີຍ ໄດ້ເອື້ອຍ ທຳໃຈໄດ້ແລ້ວບໍ່? ໄດ້ ໄດ້ແລ້ວ. ບໍ່ໄດ້ກໍໄດ້ເອົາໄດ້ເນາະ. ທຳໃຈ ເຮົາຜູ້ຢູ່ນີ້ນະ ຕ້ອງເຂັ້ມແຂງເນາະ. ແມ່ນ. ຊິອັນ ມີແຕ່ວ່າເລື່ອງມັນເປັນນະ. ມີແຕ່ຂໍສະແດງຄວາມເສຍອົກເສຍໃຈນຳເນາະ. ໂດຍ ລູກເຕົ້າໄດ້ຈາກໄປແລ້ວເນາະ. ພວກເຮົາກໍເສຍໃຈນຳແຫຼະ. ເບິ່ງເຈົ້າຂອງໄດ້ເຮັດອັນໃດດູແລລູກ. ຕົວເຈົ້າຂອງບໍ່? ດູແລລູກບໍ່ໄດ້ເນາະ. ນັ້ນແຫຼະ ຈັ່ງວ່າ ກະວ່າຢາກໃຫ້ອັນນ່າ ໃຫຍ່ໄປນຳກັນຢູ່ນີ້ແຫຼະເນາະ. ຢາກໃຫ້ໃຫຍ່ໄປນຳກັນຢູ່ເດ້ ແຕ່ວ່າມັນບໍ່ໄດ້ບາດນີ້ ຍ້ອນເງິນຍ້ອນຄຳຫັ້ນແຫຼະ ພີ່ນ້ອງເອີຍ ມັນຫຼາຍຢ່າງຫຼາຍແນວ. ບໍ່ໄດ້ຢູ່ບໍ່ໄດ້ເຊົາມື້ຄືນນີ້. ໄປຕັ້ງແຕ່ກາງຄືນເລີຍ. ໂອ້ ໄປຕັ້ງແຕ່ຕອນກາງຄືນເລີຍເນາະ ໄປແລ້ວຈົນໄປແຈ້ງຢູ່ພຸ້ນ ທັງເທື່ອທັງທີນະ. ມື້ເຊົ້ານີ້ແມ່ນບໍ່? ສອງຄືນແລ້ວບໍ່ໄດ້ນອນນີ້ຕິ? ແມ່ນ. ບໍ່ໄດ້ນອນເລີຍເດ້. ໂອ້ ຄຳວ່າໄດ້ນອນລົງໄປບັດ ໂອ້ ຈົມລົງປານຫຍັງເດ້ນີ້ເນາະ. ບັດຢືມລົດເຂົາເຈົ້າໄປນີ້. ແມ່ນ. ຢືມລົດເຂົາໄປນີ້. ເຂົາເອົາຄ່າຈ້າງບໍ່ ຢືມລົດເຂົາ? ບໍ່. ເພິ່ນໃຫ້ຊື່ບໍ່? ໃຫ້ຊື່ ມີແຕ່ເຕີມນ້ຳມັນໃຫ້ເຂົາ. ເຕີມນ້ຳມັນໃຫ້ເຂົາເຈົ້ານຳພ້ອມໄດ໋ເນາະ. ເອົາຊະເນາະ ມີແຕ່ແນວນັ້ນແຫຼະ ກະມີແຕ່ມາໃຫ້ກຳລັງໃຈເນາະ ຄລິບນີ້ກໍໄດ້. ແລ້ວກະຄືເຮົາວ່າແດ່ເນາະ ສົມມຸດວ່າເພິ່ນໃຫ້ອອກໄປຈາກນີ້ເດ້ຊະ ຈຸເຈົ້າຊິໄປຢູ່ໃສເອົາ? ບໍ່ມີໝ່ອງໄປຢູ່ແລ້ວເນາະ. ບໍ່ມີ. ຈັກຊິໄປທາງໃດ ເຮົາກໍບໍ່ມີທາງໄປ. ບ່ອນເຮັດງານດຽວນີ້ໄດ້ມີຢູ່ບໍ່ ບ່ອນເຮັດງານນີ້? ບໍ່ມີ ຍັງບໍ່ທັນໄດ້ມີ. ກໍວ່າມີບ່ອນເຮັດງານ ຍັງວ່າໄປພັກຢູ່ບ່ອນເຮັດງານເນາະ. ໂດຍ. ຄືທາງເຈົ້ານີ້ ຕັ້ງແຕ່ຖືພາຄາທ້ອງມານີ້ ບໍ່ໄດ້ເຮັດງານບໍ່? ບໍ່ ມີແຕ່ຜົວເຮັດ. ມີແຕ່ຜົວເຮັດນະ. ເຮັດຢູ່ ເຮັດແຕ່ວຽກໃນເຮືອນແຫຼະ. ເຮັດແຕ່ວຽກໃນເຮືອນ. ບັດນີ້ນະ ຄັນວ່າເພິ່ນໃຫ້ໄດ້ໜີນີ້ ຄືບໍ່ຈັກບັດນີ້ເນາະ. ບໍ່ຈັກມັນໄປແຫຼະ. ເພາະວ່າຄືທີ່ເພິ່ນໃຫ້ຢູ່ນີ້ ຍ້ອນລູກເນາະ. ແມ່ນເດ້. ບັດນີ້ຄັນຊິບໍ່ໃຫ້ຢູ່ອີ່ຫຼີ ບັດຄືເວົ້າແດ່ຫັ້ນແຫຼະ ບາດນີ້ເນາະ. ຜິດຄົນອື່ນເຂົາເບິ່ງອີກ. ຄັນວ່າ ປົກກະຕິລາວກໍຊິໃຫ້ພວກຂ້ອຍໜີນະ. ແມ່ນບໍ່? ຫາກວ່າລາວກໍແບບເກງໃຈຄົນໃນບ້ານແດ່. ແມ່ນບໍ່? ເຂົາເວົ້າຫຼາຍຄົນແຫຼະ. ເພາະວ່າຜົວຂ້ອຍລາວກໍເປັນລູກລາວເນາະ. ຄືບໍ່ໃຫ້ລູກຢູ່ແດ່ຕິ? ຢ້ານ ແຕ່ວ່າລູກຜົວໃໝ່ກໍອົບຮົມໝົດທຸກຄົນນະ ບໍ່ມີໃຜຊົ່ວນະ. ແຕ່ລາວ ລູກລາວແທ້ໆ ສຳວ່າລູກກັບຜົວເກົ່ານະ ຜູ້ດຽວຜົວຂ້ອຍນະ. ຖິ້ມລາວຊ້ຳ. ໂອ້ຍເນາະ ມັນກໍເລີຍ ມັນຕ້ອງເປັນແນວນີ້ເນາະ. ກໍເລີຍໜຶ່ງມາບັດກໍຊິໃຫ້ຢູ່ແບບນີ້ນະ ຍ້ອນເພິ່ນກໍຢ້ານຊາວບ້ານວ່າແດ່ ແຕ່ວ່າ ຊາວບ້ານເຂົາເຈົ້າກໍເວົ້າຫຼາຍຄົນຢູ່ເນາະ. ແມ່ນບໍ່? ເຫັນວ່າລາວໃຫ້ຢູ່ໄດ້ສ່ຳນີ້ ຄັນບໍ່ລາວກໍບໍ່ໃຫ້ຢູ່ດອກ. ລາວໄລ່ໜີແຕ່ເຫິງແລ້ວ. ໄລ່ໜີແຕ່ເຫິງເນາະ ກໍແນວນັ້ນແຫຼະ. ເພາະວ່າລາວກໍຂ່າວວ່າລູກຫັ້ນນະ ບໍ່ໄດ້ແມ່ນວ່າລູກຄົນອື່ນ ເພາະວ່າເຮົາຈັ່ງຊິຢູ່ໄດ້ຄູ່ມື້ນີ້. ຫາກເຂົາເຈົ້າໄລ່ໜີຢູ່ຄູ່ມື້ ຫາກເຮົານັ້ນຫຼັບຕາຢູ່. ຫຼັບຕາຢູ່ແມ່ນບໍ່? ເຮັດຄືຮູ້ບໍ່ໄດ້ຍິນ. ຜູ້ເປັນອັນນ່າ ຜູ້ເປັນຍ່າເນາະ ຜູ້ເປັນຍ່ານີ້ກໍຄືເວົ້ານີ້ແຫຼະ ຊາວບ້ານຊາວເມືອງເພິ່ນກໍວ່າໃນເລື່ອງໃຫ້ມັນຢູ່ແດ່ເນາະ ມັນກໍຖືພາຄາທ້ອງ ຫຼືວ່າຄອດລູກໃໝ່ວ່າຊັ້ນ. ໂດຍ. ຊັ້ນມັນຊິໄປຢູ່ໃສເນາະ? ບັດທີນີ້ນະ ເຈົ້າບໍ່ມີລູກນ້ອຍແລ້ວ ເພິ່ນຄືຊິ ຄັນຊິໃຫ້ໄປກໍໄປແມ່ເນາະ. ໄປ ລູກສູກໍບໍ່ມີແລ້ວ ວ່າໄດ້ນີ້. ເຂົາກໍໄລ່ໜີຢູ່ແລ້ວ. ໄລ່ເຊົ້າໄລ່ແລງ. ຂອງຊຸມເຈົ້າເອງນະ ມີຫຍັງແດ່ ຂອງຊຸມເຈົ້າເອງນຳ? ຂອງຊຸມຂ້ອຍເອງນະ. ຄັນວ່າ ຂອງໃຊ້ນີ້ກໍສຸຂ້ອຍເອົາຂອງຫົວໜ້າຜົວຂ້ອຍນີ້ມາ. ຫົວໜ້າເພິ່ນເຮັດຫຍັງຫັ້ນນະ? ຫົວໜ້າເພິ່ນແຕ່ກີ້ລາວເຄີຍໄປຂັບລົດໃຫຍ່ນະ. ຂັບລົດໃຫຍ່. ຂັບລົດໃຫຍ່ ຜົວຂ້ອຍໄປຫາໄຖແປງອ້ອຍແປງ ໂອ້ ຫຍັງນະ ຂັບລົດດຸດຫັ້ນບໍ່? ໂອ້ ແລ້ວກໍຫົວໜ້າເກົ່າລາວ ແລ້ວກໍລາວອີ່ຕົ້ນຊາດນີ້ແຫຼະ ລາວກໍຍັງມາຫາຢູ່ຄູ່ມື້ນີ້ ວານຊືນນີ້ ຊ່ວງເຮົາຄອດລູກກໍເງິນລາວແຫຼະເອົາໃຫ້. ເອົາເສື້ອເອົາຜ້າເອົາແພໃຫ້. ແບບລາວຢູ່ອັນຈັກບ້ານອີ່ຫຍັງ ຫາກມາເຊົ່າຢູ່ໃນນີ້ນະ ຫົວໜ້າລາວນະ ບ້ານໂນນສູງນີ້ນະ. ໂດຍ ໂດຍ. ໂອ້ຍເນາະ ຄືເປັນແນວນັ້ນແຫຼະພີ່ນ້ອງເອີຍ. ຫາກໍໄດ້ລູກຄົນແລກຈຳຜົວເຈົ້າ ລາວລົດແພງ ລາວລົດອັນນັ້ນເນາະ. ແຕ່ວ່າຊິໃຫ້ຄົນລາວກໍຍັງເຊົາແລ້ວເມື່ອວານ. ລາວບໍ່ຢາກໃຫ້ເນາະ. ບໍ່ຢາກໃຫ້. ຂະໜາດລູກໃຈຂາດລາວຍັງບໍ່ຢາກໄປຖິ້ມ. ແມ່ນບໍ່? ເອີ. ກໍເຫັນຢູ່ລາວອຸ້ມໃນຄລິບເວົ້າດີມື້ເຊົ້າ ລາວອຸ້ມກອດໄວ້ ມາຖ່າຍມື້ເຊົ້ານີ້. ລາວເຂົ້າມາແມ່ນບໍ່? ເອົາດິເນາະ ເອົາດິ ເອົາດິມື້ເຊົ້ານີ້. ເອີ ເນາະ ເຮັດໄດ້ຊະເນາະ ມີແຕ່ ໂຍ ເຮົາບໍ່ໄປຖິ້ມກໍປະໄວ້ ມັນຊິເນົ່າຊື່ເດ້ເນາະ. ລາວວ່າລູກຍັງອຸ່ນ. ຍັງອຸ່ນຢູ່ຕິ? ແບບມັນອຸ່ນແຫຼະ ແນວຫົ່ມຜ້າມັນໄວ້ຢູ່ເນາະ ອັນຜ້າຫົ່ມສີ່ຫ້າຜືນ ມັນໃຈຂາດ ແລ້ວມັນກໍຍັງອຸ່ນແຫຼະເນາະ ມັນແບບມັນມີ ແລ້ວກໍມັນຈົນແຂງນະ ຈັ່ງໄດ້ເອົາໄປຖິ້ມນະ. ແຂງແລ້ວຕິ? ຈົນແຂງເບິດແລ້ວ ຈັ່ງລາວຮູ້ວ່າລູກຕາຍນະ. ເອີ. ຕອນມັນຍັງບໍ່ທັນໄດ້ແຂງນະ ລາວຍັງເຫັນມັນອຸ່ນແລ້ວວ່າຍັງບໍ່ທັນໄດ້ຕາຍຫັ້ນນະ ກໍເລີຍອົບມັນໄວ້. ແທ້ຈິງນັ້ນໃຈຂາດແລ້ວ. ລາວອົບມື້ເຊົ້ານີ້ນະ. ແຕ່ວ່າເຈົ້ານີ້ຍັງບໍ່ໄດ້ເຫັນບໍ່ ບ່ອນລູກຢູ່ນີ້? ບໍ່ ເຮົາບໍ່ໄດ້ໄປ ມື້ເຊົ້ານີ້ບໍ່ມີລົດໄປເດ້ ເຂົາໄປໄດ້ແຕ່ສອງຄົນ ລົດ ແມ່ນບໍ່? ຂີ່ລົດຈັກໄປສອງຄົນເລີຍ? ຂີ່ລົດຈັກໄປສອງຄົນກັບອ້າຍນັ້ນແຫຼະ. ອໍ ຢາກເຫັນຢູ່ແມ່ນບໍ່ນີ້? ຢາກເຫັນແນ່ເນາະ. ຢາກເຫັນຫັ້ນແຫຼະ. ບໍ່ໄດ້ກໍຄືເອົາໄປນີ້ ຄືບໍ່ໄດ້ຮູ້ເລີຍນະວ່າລູກຢູ່ໃສເນາະ. ຢາກໄປຢູ່ ແຕ່ວ່າຍານພາຫະນະລົດລາເລີຍພີ່ນ້ອງເອີຍເນາະ. ມັນຕ້ອງໄດ້ຂີ່ລົດໄປເນາະ. ໄດ້ໄປແຕ່ສອງຄົນກັບເຂົາເຈົ້າເນາະ. ໄປແຕ່ສອງຄົນກັບເຈົ້າຂອງລົດນັ້ນ. ອໍ ແລ້ວຊັ້ນ ບັດນີ້ນະ ຊິໄປຫາເຮັດຫຍັງ ຮັບຈ້າງ ອັນນີ້ ໃນຄວາມຄິດຕໍ່ໄປ ຄິດ ໄປຫາດຳນາໂລກາເຂົານັ້ນແຫຼະ. ຍາມດຳນາດຽວນີ້ເນາະ. ໂດຍ. ຍາມດຳນາກໍອາດຈະມີແນວວຽກເຮັດເນາະ. ວຽກເຮັດເນາະ. ປົກກະຕິນີ້ ຖ້າມີວຽກນີ້ກໍບໍ່ໄດ້ຄ່ອຍນອນເວັນນອນຫຍັງຢູ່ລ້າໆເນາະ. ບໍ່ ບໍ່ໄດ້ຢູ່ລ້າດອກ. ຄັນວ່າປົກກະຕິນີ້ ອັນນີ້ນັ້ນ ຕິຂ່າວວ່າພວກເຈົ້າຢາກມາຫັ້ນນະ ສຸຂ້ອຍຈັ່ງຢູ່ນີ້. ໂອ້ ຄັນບໍ່ໄດ້ຢາກມາ ຄັນສຸຂ້ອຍບໍ່ຮູ້ວ່າເຈົ້າຢາກມານະ ໂອ້ຍ ໄປຫານະ ເປັນເດືອນນະ ມາເທື່ອໜຶ່ງໃນເຮືອນ. ແມ່ນບໍ່? ອໍ ເວົ້າງ່າຍໆວ່າຫຼັກແລ້ວນີ້ກໍບໍ່ໄດ້ຄ່ອຍນອນຢູ່ນີ້ນະ. ບໍ່ຄ່ອຍນອນນະ. ຕິດແບບວ່າຢູ່ໄປຄູ່ມື້ຄູ່ມື້ກໍບໍ່ໄດ້ຢູ່ ສ່ຳວ່າບໍ່ໄດ້ຢູ່ນະ ບາງເທື່ອກໍສີ່ຫ້າມື້ມາຈອບເທື່ອໜຶ່ງ. ຈຳພໍຈັ່ງຄ້າຍໆຄືຄົນບໍ່ໄດ້ຢູ່ເຮືອນນີ້ເນາະ. ມາ ພວກເຮົາກໍອາໄສຢູ່ໃນຄົນບ້ານໜອງຜື ຖຽງນາຄົນບ້ານໜອງຜືນະ ແບບເຂົາເຈົ້າດູດແປງອ້ອຍ ແລ້ວກໍສຸຂ້ອຍອອກໄປເຮັດເຕົາຖ່ານຢູ່ພຸ້ນ ເຂົາໃຫ້ເຮັດໃນນາເຂົາ. ບໍ່ໄດ້ ໃນນາ ໂອ້ ໃນນາຜູ້ບ້ານ ບ້ານໜອງຜືນີ້. ໂອ້ ແບບລາວກໍເຄີຍລ້ຽງລາວແຫຼະ ພໍ່ບ້ານບ້ານໜອງຜືແຫຼະລ້ຽງຜົວຂ້ອຍມາແຕ່ນ້ອຍຈົນໃຫຍ່. ລາວຢູ່ນະຫາ ເຂົາຮັກແພງຄືລູກເຕົ້ານີ້ ເຮັດນາດຽວນີ້ກໍ ໂດຍ ເຂົາເຈົ້າດຳນາແລ້ວດຽວນີ້ ຫາກຊິປ່ອຍກໍຍັງຄາລູກ ກໍເລີຍບໍ່ໄດ້ອອກໄປ. ມີແຕ່ຄືໃນເລື່ອງບ່ອນພັກບ່ອນເຊົານີ້ ຄັນວ່າມີງານນີ້ຄືຕ້ອງໄດ້ໄປນອນຢູ່ຫັ້ນເນາະ. ໄດ້ໄປນອນຢູ່ຫັ້ນ. ອໍ ອັນນີ້ມານອນໃນນີ້ກໍແບບເວລາມາກໍນອນ ຫາກປານນັ້ນເຂົາຍັງບໍ່ໃຫ້ຢູ່ນະ ແບບບໍ່ໄດ້ຢູ່ຕະຫຼອດນະ. ຂະໜາດບໍ່ໄດ້ຢູ່ຕະຫຼອດເດ້ນີ້ເນາະ. ບໍ່ໄດ້ຢູ່ຕະຫຼອດ. ຂະໜາດບໍ່ໄດ້ຢູ່ຕະຫຼອດເດ້ພີ່ນ້ອງເອີຍເນາະ ຍັງອັນນ່າ ເປັນແບບນີ້ເນາະ. ທັນແລ້ວເນາະ. ແຕ່ວ່າກໍບໍ່ຈັກຄວາມຊິເຮັດບາດນີ້ເນາະ. ບໍ່ຈັກຄວາມຊິເຮັດ ບໍ່ຈັກຄວາມຊິໄປ ແລະຈັກຊິໄປທາງໃດ. ການງານ ອະໄລນີ້ກໍໄດ້. ການງານກໍຍັງບໍ່ຈັກເລີຍຕອນນີ້ເນາະ. ຍັງບໍ່ທັນໄດ້ມີ ບໍ່ໄດ້ມີວຽກເຮັດ. ເອີ ມີແຕ່ຊິໄປຫາດຳນາໂລກາແຫຼະ. ມີແຕ່ຊິໄປດຳນາໂລກາ. ເອີ ໂອ້ຍເນາະ ແນວນີ້ກໍເປັນພີ່ນ້ອງເອີຍ. ເນາະ. ຈັກຊິແບບໃດພີ່ນ້ອງເນາະ ອະທິບາຍ ຈັກຊິອັນນ່າ ເວົ້າສູ່ແບບໃດໃຫ້ກັບທາງພໍ່ແມ່ພີ່ນ້ອງ FC ເພິ່ນໄດ້ຮັບໄດ້ຮູ້ນຳເນາະ. ໃນເລື່ອງຂອງທາງຄອບຄົວເພິ່ນນີ້ກໍຖືວ່າ ໂອ້ ເນາະ ຢາກສຸດໆຢູ່ໃດ໋. ໂດຍ. ບໍ່ຈິດພັງ ບໍ່ຈິດພັງເບິ່ງນີ້ ເອື້ອຍໄວ ເອື້ອຍໃບ ກັບອ້າຍຫຍັງກໍ ເທີດ ອ້າຍເທີດ ອ້າຍເທີດ ເທີດ ເທີດເພິ່ນວ່າ. ໂດຍ. ໄວກັບເທີດ ຈັກປີກໍເຈົ້າ? 28 28 28 ປີ. ໂອ້ 28 ປີ ພີ່ນ້ອງເອີຍເນາະ ຖືວ່າ ບັດນີ້ຮູ້ວ່າເຈົ້າຂອງອັນນັ້ນກໍແມ່ນແຕ່ວ່າໃຫ້ກິນຢາຄຸມແຫຼະເນາະ ຮູ້ວ່າເຈົ້າຂອງມີລູກມີຫຍັງ. ບໍ່ເຄີຍກິນແຕ່ສະມາແຕ່ໃຫຍ່ມານະ ເຮົາບໍ່ເຄີຍກິນຢາ ແລ້ວເຮົາບໍ່ຮູ້. ບໍ່ຈັກ ຄັນວ່າໄດ້ຜົວນັ້ນກໍເຮົາເຄີຍມີຢູ່ລູກ ເຄີຍມີຜົວສອງຄົນ ເຄີຍມີລູກສອງຄົນ. ກັບຜົວນີ້ນະຜູ້ໜຶ່ງ ກັບຜົວເກົ່ານະຜູ້ໜຶ່ງ. ໄປທາງໃດຊະພຸ້ນ? ຜົວເກົ່ານະຢູ່ເມືອງຊົນນະ ກໍແຍກທາງກັນໄປນັ້ນແຫຼະ. ລູກເດ້? ລູກນັ້ນຢູ່ນຳຜົວ ຢູ່ນຳແມ່ຍ່າ. ອັນນັ້ນກໍລູກຊາຍຄືກັນ. ໂດຍ ໂດຍ. ເຮົາແຍກທາງກັນໄປແລ້ວກໍ ເພິ່ນບໍ່ໃຫ້ບໍ່? ເຮົາມີລູກນຳຜົວນັ້ນກໍຍ້ອນວ່າເຮົາບໍ່ສະຫຼາດ ເຮົາກິນຢາບໍ່ເປັນຫັ້ນນະ. ບໍ່ ແຕ່ໃຫຍ່ແລ້ວຜູ້ນັ້ນນະ? ໃຫຍ່ແລ້ວ. ເຮົາເອົາຜົວແຕ່ອາຍຸ 15 ປີ ດຽວນີ້ກໍ 28 ແລ້ວ. ອໍ ກໍເປັນບ່າວແລ້ວແຫຼະ ຫາກເຮົາບໍ່ໄດ້ໄປຢາມມັນ ມັນບໍ່ໄດ້ໄປຢາມເຮົາດອກ ເຮົາບໍ່ໄດ້ຢາກເຫັນພໍ່ມັນຫັ້ນນະ. ອໍ ໃຜເປັນຄົນເລີກຕອນນັ້ນເຈົ້າ? ຫຍັງເກາະ? ເປັນຍ້ອນຫຍັງ ເປັນຍ້ອນຫຍັງຈຶ່ງພາກັນມາ? ອັນກັບຜົວເກົ່າ ລາວຫຼິ້ນຢາຫຼາຍ ລາວຫຼິ້ນແບບບໍ່ຮູ້ຈັກຫຍັງນະ. ໂອ້ ແບບຫຼິ້ນແບບບໍ່ຮູ້ຈັກລູກບໍ່ຮູ້ຈັກເມຍນະ. ໂອ້ ຫຼິ້ນແລ້ວກໍມາເຮືອນກໍຍັງຮ້າຍເມຍອີກ ຕົບຕີເມຍ. ກໍເລີຍເຮົາກໍອົດບໍ່ໄດ້ກໍເລີຍໄປ. ຫາເຮືອນເຂົານະ ພໍຢູ່ພໍກິນ ເຮືອນຜົວນັ້ນນະ. ເຂົ້ານ້ຳຊ້ຳປາບໍ່ໄດ້ ບໍ່ໄດ້ອຶດ ບໍ່ໄດ້ອຶດ. ຫາກຜົວນີ້ນະບໍ່ມີ. ຫາກຂ້ອຍຢູ່ໄດ້ນະ ລາວດີ ລາວດີ. ໂອ້ ແມ່ນລາວດີ ແມ່ນ ໂອ້ ຜົວນັ້ນນະ ພໍມີຢູ່ມີກິນຫາກ ແຕ່ວ່າຜົວຕົບຜົວຕີ. ໂອ້ ແຕ່ຜົວນີ້ນະ ລາວດີນຳຢູ່ ລາວດີ. ເຫັນວ່າລາວໄປລາວອັນນັ້ນກໍແບບລາວຫາເງິນຫາຄຳກໍມີກໍເຫັນ. ໂອ້ ມີເທົ່າໃດກໍເຫັນ. ຄັນລາວຢາກໄດ້ລາວກໍຂໍນຳເຮົາ. ຖ້າເຮົາບໍ່ໃຫ້ລາວກໍແລ້ວໄປ. ຜົວນີ້ນະ. ອໍ ຜູ້ນັ້ນນະຄືຫາຍແວບ ຫາຍແວບແລ້ວເນາະ. ຜູ້ນັ້ນນະບໍ່ໄດ້ ບໍ່ໄດ້. ຄັນຂໍ ຄັນເຫັນແລ້ວ ຄັນວ່າໄດ້ເຫັນແລ້ວບໍ່ໄດ້ ບໍ່ໄດ້. ອັນນີ້ເຂົ້າລາວໄປຫາປານຄັນນາ ຄັນວ່າອັນນັ້ນລາວກໍຍັງເອົາເຂົ້າພາລູກພາເມຍກິນ. ລາວບໍ່ໄດ້ເອົາເງິນ. ໂອ້ຍເນາະ ນີ້ແຫຼະເລື່ອງລາວຊີວິດເພິ່ນເນາະ. ຢູ່ພຸ້ນກະຄິດວ່າຊິດີກະບໍ່ດີເນາະ. ມາພີ້ກະຖືວ່າລົ້ມລຸກຄຸກຄານຄືກັນນີ້ເນາະ. ມາແບບນີ້ກະບໍ່ໄດ້ໄຫວ້ ບໍ່ໄດ້ຂໍ ບໍ່ໄດ້ແຕ່ງ ບໍ່ໄດ້ວ່າຫຍັງເນາະ. ຍັງບໍ່ທັນໄດ້ຂໍເລີຍ. ບໍ່ແລ້ວກະເພິ່ນນີ້ຊ້ຳເປັນຜູ້ຍິງແບບຄົນໜຶ່ງທີ່ແບບບໍ່ມີຍາດຕິພີ່ນ້ອງ ບໍ່ມີອີ່ຫຍັງເລີຍນະເນາະ. ໂດຍ. ຄືຢູ່ຕົວຄົນດຽວເນາະ. ໂດຍ. ຢູ່ຕົວຄົນດຽວເລີຍເດ້ພີ່ນ້ອງເອີຍເນາະ. ຢູ່ຕົວຄົນດຽວເລີຍ. ເພາະວ່າບໍ່ມີລາວເຮົາກໍເຈັບເປັນ ບໍ່ມີຄົນຊິອາໄສ. ແມ່ນບໍ່? ໂອ້ ຂາດທີ່ເພິ່ງ ຂາດທີ່ເພິ່ງ. ແມ່ນໆ ຂາດທີ່ເພິ່ງ ແບບວ່າຫ່າງມັນໄກເດ້ ຈາກເມືອງຊົນກັບພີ້ນະເນາະ. ໄກແລ້ວຈາກເມືອງຊົນກັບພີ້ ແລ້ວມັນກໍເລີຍແບບວ່າ ຈະຄຳວ່າເພິ່ງຜົວນີ້ແຮງແລ້ວແຫຼະ. ແມ່ກໍບໍ່ເຫັນເນາະ. ບໍ່ເຫັນ ແຍກທາງກັນໄປກັບແມ່ກໍ 10 ກວ່າປີແລ້ວ. ແຕ່ຊ່ວງໂຄວິດ. ອໍ ຂ້ອຍມາແຕ່ໄທນະ ບໍ່ໄດ້ເຫັນລາວເລີຍ. ເພາະວ່າຂ້ອຍໄປໄທນັ້ນ 8 ປີ. ອໍ 8 ປີ ບັດນີ້ນະ ຂ້ອຍມາແລ້ວ ຂ້ອຍມາຊ່ວງໂຄວິດ. ຊ່ວງໂຄວິດ ແລ້ວກໍບໍ່ໄດ້ເຫັນແມ່ເລີຍນະ. ເຮັດຫຍັງຢູ່ໄທ? ເຮົາເຮັດວຽກ. ວຽກຫຍັງ? ຮ້ານອາຫານແຫຼະ. ອໍ ເຮົາຢູ່ຈັງຫວັດນະຄອນປະຖົມ. ອໍ ຈັງຫວັດນະຄອນປະຖົມ. ງ່າຍວ່າຫາກິນໄປເລື້ອຍໆເນາະ ມັນບໍ່ມີແບບວ່າຄອບຄົວ ແລະບໍ່ມີພໍ່ມີແມ່ແຫຼະ. ຂອງເຮົາແຕ່ກີ້ ຄອບຄົວຂອງເຮົາແຕ່ກີ້ ພໍ່ແມ່ເຮົາແຕ່ກີ້ກໍທຸກ ບໍ່ໄດ້ມີພິສັງ. ກໍບໍ່ມີຄືກັນເນາະ. ກໍບໍ່ມີຄືກັນ. ເພິ່ນໄປມີ ຜົວໃໝ່ກໍບໍ່ຈັກເນາະ ພາກັນເອົາລຸງເອົາໜຸ່ມໄປກໍບໍ່ຮູ້ຕົວນັ້ນ ບໍ່ຮູ້. ອໍ ເບີຕິດຕຸງຕິດຕໍ່ກໍບໍ່ມີ? ບໍ່. ຕອນຢູ່ໄທນະຕິດຕໍ່ກັບແມ່ຢູ່ບໍ່? ກໍຕິດຕໍ່ຢູ່ ຕິດຕໍ່ແບບຕິດຕໍ່ໂທລະສັບໝູ່ຫັ້ນແຫຼະ. ໂອ້ ຕິດຕໍ່ໂທລະສັບເຈ້ບາງເທື່ອ ເວລາເຂົາໃຈດີເຂົາກໍໃຫ້ໂທ. ແຕ່ບັດນີ້ນີ້ຄືບໍ່ ແຕ່ວ່າເຮັດວຽກກໍ ແຕ່ກີ້ເດືອນໜຶ່ງ 2000 1500 ຄັນເຈົ້າເຮັດບໍ່ດີນະ 1500. ໂອ້ ເຮັດອັນນັ້ນ ຮ້ານອາຫານນະ ມັນກໍບໍ່ໄດ້ເງິນເນາະ ມັນກໍບໍ່ໄດ້ເງິນ ພັດເງິນແຕ່ກີ້ 1000 ນະ 250,000. ແມ່ນຢູ່. ໂອ້ຍ ພີ່ນ້ອງເອີຍເນາະ ແລ້ວກັນບາດນີ້ກໍໄດ້ ຍາດຕິພີ່ນ້ອງບໍ່ມີ ພໍ່ກັບແມ່ບໍ່ມີ ເອື້ອຍນ້ອງບໍ່ມີ ເອົາຜົວ ກໍເລີຍຕັດສິນໃຈເອົາລູກເອົາຜົວ. ໂດຍ ແລະຄິດວ່າລູກຜົວຊິເບິ່ງແຍງຊິກຸ້ມ. ໂດຍ ບັດແລ້ວບັດແຮ່ງໄປບໍ່ລອດ ມາຢູ່ນຳຜູ້ນີ້ບາດນີ້. ຢູ່ພຸ້ນໄປມາຈັກປີແລ້ວຢູ່ນຳເຂົາ? ຢູ່ນຳເຂົານະ. ໂດຍ ຢູ່ນຳເຂົາ 3 ປີ. ຢູ່ນຳເຂົາເຈົ້າ 3 ປີເນາະ. ໂອ້ຍ ພີ່ນ້ອງເອີຍເນາະ ມາເອົາຜົວນີ້ບໍ່ຮອດຈັກປີແລ້ວນີ້? ດຽວນີ້ນະ ແມ່ນ 28. ບໍ່ ອັນນີ້ນະ ມາຢູ່ນຳຜົວນີ້ ອັນນີ້ນະ ປະມານປີໜຶ່ງແຫຼະ ປະມານປີໜຶ່ງແຫຼະ. ໂອ້ຍ ຂຶ້ນມາ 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 ຂຶ້ນມາ.